ລັກຂອງອ່າງທີ່ປ່ຽນ ອ່າງໂຕນີ້ ໂຕນີ້ຈະສູງກວ່າ ໂຕນີ້ມັນຈະຖືກຢູ່ 791.2 ປະມານນັ້ນ ເພາະວ່າເຮົາຈະມີຕໍ່ ທໍ່ ຕໍ່ມາໃສ່ອ່າງຂອງເຊນ້ຳນ້ອຍ ໂຕນີ້ແມ່ນຫຼັກໆ. ແລ້ວຄືໂຕທີ່ລັດຖະບານເຂົາຄຸມແມ່ນເລື່ອງໂຕນີ້ MER flow ຄືບໍ່ໃຫ້ຫຼຸດ 0.85 ແມັດກ້ອນ ທີ່ວ່າເຮົາເຫັນນ້ຳໄຫຼຢູ່ຂົວເຊນ້ຳນ້ອຍ ຕາດຫົວຄົນ ຂົວທີ່ວ່າຂ້າມໄປເຊກອງ ເວົ້າງ່າຍໆວ່າເຈົ້າຕ້ອງປ່ອຍນ້ຳໂຕນີ້ນະ ໃຫ້ຫຼຸດ 0.85 ຕາມສັນຍາກັບລັດຖະບານ. ໂຕນີ້ເຂົາຈະເບິ່ງຕະຫຼອດ ໂຕນີ້ມໍນິເຕີຕະຫຼອດ. ອັນນີ້ກໍຈະເປັນເລເວວຂອງຟິວເຣດຂອງ EGAT ກັບ EDL ເຮົາ ໂຕນີ້ EDL ເຮົາຈະສູງກວ່າໜ້ອຍໜຶ່ງ ໂຕອັນນີ້ ໂຕນີ້ຄືໂຟລຂອງຢູນິດທີ່ວ່າເຮົາແລ່ນປັດຈຸບັນ. ແມັກຊິມັມສະເລ່ຍຂອງ EDL ຈະຖືກຢູ່ປະມານ 6.9 ຫາ 7.2 ແມັດກ້ອນຕໍ່ວິ. ຂອງ EGAT ຈະຖືກຢູ່ປະມານ 21.4 ແມັດກ້ອນຕໍ່ວິ. ໂຕນີ້ຄື bottom outlet bottom outlet ນີ້ ມັນຈະມີປະຕູໜຶ່ງທີ່ວ່າຢູ່ລຸ່ມເຂື່ອນ. ໂຕນີ້ໃຊ້ສຳລັບຫຼັກໆ ຄືໃນກໍລະນີແບບວ່າຝົນຕົກແຮງໆ ພາຍຸເຂົ້າແລ້ວ ລະດັບນ້ຳ ຄ່າມັນເກີນທີ່ແບບວ່າດີໄຊຂອງແດມ ອັນເຂົາອອກແບບມາເນາະ. ຄືສົມມຸດວ່າໂດຍປົກກະຕິນີ້ ລະດັບນ້ຳຈະສູງນີ້ ເຂົາຊິບໍ່ໃຫ້ເຈົ້າເກີນ ມື້ໜຶ່ງລະດັບນ້ຳຂຶ້ນຈາກປົກກະຕິນະ 0.75 0.5 ແມັດ 75 75 ແມັດ 0.75 ເນາະ ແມ່ນໆ ຕໍ່ມື້ໜຶ່ງ ຂຶ້ນກັບເລເວວເນາະ ຍິ່ງເລເວວສູງເທົ່າໃດ ຍິ່ງບໍ່ຄວນໃຫ້ລະດັບນ້ຳຂຶ້ນສູງ ມັນຊິມີຜົນກະທົບຕໍ່ໂຄງສ້າງຂອງເຂື່ອນ ມັນຊິອາດຊິເຮັດໃຫ້ເຄື່ອງຍຸບໄດ້. ເຮົາຈະໃຊ້ bottom outlet ນີ້ເປັນໂຕລະບາຍນ້ຳ ເວົ້າງ່າຍໆ ກັບປະຕູນ້ຳອັນໜຶ່ງ ໂຕນີ້ເນາະ. ປົກກະຕິເຮົາບໍ່ໄດ້ເປີດ ແຕ່ວ່າໃນກໍລະນີທີ່ແບບວ່າ ເຂດສຸກເສີນ ສຸກເສີນ ແບບພາຍຸເຂົ້າ ຝົນຕົກໜັກໆ ເລເວວນ້ຳເຮົາມັນເພີ່ມໄວ ໄວກວ່າປົກກະຕິ ເຮົາຈະປ່ອຍນ້ຳຜ່ານອັນ bottom outlet ເປັນຫຼັກ. ອັນນີ້ແມ່ນດີໄຊທຳອິດເນາະ ຄືເຄີຍເຂື່ອນແຕກແລ້ວ ຫຼັງຈາກນັ້ນມາ Standard Dam D ເຂົາຊິມີເກດອີກອັນໜຶ່ງ ເພາະວ່າເວົ້າງ່າຍໆວ່າບໍ່ພໍເນາະ ເກດໂຕນັ້ນໃຫຍ່ກວ່າໂຕນີ້ ແຕ່ວ່າໂຕນັ້ນໃຫຍ່ກວ່າໂຕນີ້ ແຕ່ວ່າມັນຊິບໍ່ໄດ້ຢູ່ໃນ SCADA ແບບປັດຈຸບັນ ເພາະວ່າໂຕນັ້ນມັນເປັນໂຕເຄສ modify ຂຶ້ນມາ ຫຼັງຈາກທີ່ວ່າເກີດເຫດການເຂື່ອນແຕກ. ຄຳວ່າ bottom outlet ກໍຄືເວົ້າງ່າຍໆວ່າປະຕູລະບາຍນ້ຳເບື້ອງລຸ່ມເນາະ ແຕ່ວ່າຢູ່ Standard Dam D ທີ່ວ່າມັນໃກ້ intake ນີ້ ເຂົາຊິວ່າໃຊ້ຄຳວ່າ mid outlet gate ປະຕູນ້ຳລະດັບກາງ ໂຕນັ້ນຈະປ່ອຍຈາກເລເວວສູງໆ ແລ້ວກໍປະຕູໃຫຍ່ກວ່າ ໂຕນີ້ຈະເປັນຫຼັກໆ ແລ້ວກໍເຂົາຈະມໍນິເຕີໂຕນີ້ຕະຫຼອດ ເພາະວ່າມັນເຄີຍເກີດເຫດການ. ອັນນີ້ກໍລະດັບນ້ຳຂອງເຂື່ອນເຊປຽນ ໂຕນີ້ລະດັບນ້ຳຂອງເຂື່ອນເຊນ້ຳນ້ອຍ ເຊປຽນຈະສູງກວ່າ ປະມານນີ້. ເອົາໄປໂຕ 0.4 ຫັ້ນ ເອົາ 0.4 ເນາະ 0.4 0.4 ຍັງອະທິບາຍບໍ່ແລ້ວ ໃຫ້ພອນອະທິບາຍບໍ່ແລ້ວ 0.4 ຄືບາງທີເນາະ ເອີ ທີ່ລາວໄດ້ເວົ້າແລ້ວ ໄຟເຮົານີ້ຢູ່ໃສກໍຢ່າ ມັນຊິມີສອງ ມາຈາກຢ່າງຕ່ຳຕ້ອງສອງຊອດສະເໝີ. ມັນມີສະກຣີນຕົວນີ້ເປັນເນາະ ເພາະວ່າເພິ່ນເປີດຕົວນັ້ນເຫັນເບິດທັງ 22 ຄືມາຈາກຮາວເບື້ອງນີ້ກັບຮາວເບື້ອງນີ້ ຜ່ານຄູບເປີເນາະ ຄືເຮົາເຫັນ ແລ້ວເຮົາຈະໃຊ້ຈາກຊອດໃດຊອດໜຶ່ງໃດ ບໍ່ແມ່ນວ່າມາຄູບເປີໃສ່ກັນໄຟ 0.4 ຄັນຄູບເປີໃສ່ກັນແລ້ວແຕກຕຸ້ມ. ອັນນີ້ກໍຈະເປັນໄປຫາອຸປະກອນຕ່າງໆ ໄປຫາບ່ອນຕ່າງໆ ຄືບາງ ອະທິບາຍ ໄປ power house ນະ ໂຕ 22 ET 21 ລົງມາເນາະ ມັນຈະ ຄືໝໍ້ແປງຕົວນີ້ T21 ກໍຄື step down ຈາກ ຈາກໄຟ 22 ແຕ່ວ່າໂຕນີ້ຄຸນລັກສະນະທີ່ດີຢ່າງໜຶ່ງ ມັນສາມາດທັງສະເຕັບອັບ ແລະກະສະເຕັບດາວ ສາມາດສະເຕັບອັບຈາກ 0.4 ຂຶ້ນເປັນ 22 ໄດ້ ແລະກະສາມາດສະເຕັບດາວຈາກ 22 ມາເປັນ 0.4 ໄດ້. ຢູ່ວ່າຄູເປີເປັນຫຍັງ? ຄູເປີ ຄືວ່າທາງອັນນັ້ນ ຄູເປີນະ. ຄູເປີມັນເປັນຄ້າຍໆແບບເປັນຂໍ້ຕໍ່ອີ່ຫຍັງຊື່ປະມານນີ້ແຫຼະ. ປະມານນັ້ນ ກໍຄືມັນເປັນ CB ວ່າເປັນຫຍັງ ຕົວຕໍ່ຂອງບັດໜຶ່ງຫາບັດໜຶ່ງ ຊິເປັນລັກສະນະປະມານນີ້. ເຮົາຈະໃຊ້ໃນກໍລະນີທີ່ແບບວ່າໄຟຈາກຮາມໜຶ່ງບໍ່ມີ ຄືສົມມຸດ ຕົວຢ່າງ ຕົວຢ່າງໂລດໆວ່າ ບັງເອີນວ່າ CB ນີ້ທິດ CB ຕົວນີ້ທິດປຸບ ໝໍຄູເປີນີ້ CB ຄູເປີນີ້ຈະອອນເຂົ້າ ໝາຍເຖິງໃຊ້ໄຟຈາກຮາມເບື້ອງນີ້ມາເຂົ້າມາ ອາດຊິແມ່ນຍ້ອນອັນໃດອັນໜຶ່ງຜິດພາດຫຍັງກໍແລ້ວແຕ່ເນາະ ເປັນເຄສ ເວົ້າງ່າຍໆວ່າຕົວນີ້ເປັນໄຟທີ່ວ່າເຮົາໃຊ້